ເພາະໄດ້ເຮົາເປັນໜີ້ນະ ເຮົາບໍ່ຍອມ ເຮົາຕ້ອງຍ່າງໄປຫາໂລດ. ເປັນເທົ່າໃດວະນີ້? ສະບາຍດີ. ສະບາຍດີ. ໂອເຄ ເປັນຈັ່ງໃດ ຄືຢູ່ບໍ່? ກໍນອນຕື່ນມາເປັນເຫັນຕັ້ງເສົາເລີຍ ເນາະ. ໄວດີວ່າ. ຂ້ອຍຄືຂ້ອຍມາແຕ່ເຊົ້າໂພດ. ຕື່ນວ່າ. ອໍ ນອນ ນອນຫຼິ້ນເນາະ. ນອນຫຼິ້ນບັດຫຼັບອີ່ຫຼີບາດນີ້. ນອນຫຼິ້ນບັດຫຼັບອີ່ຫຼີ. ຖືວ່າໄວເນາະນ້ອງແຕ່ເນາະ. ໄວ ໄວ ງາມໆ ພໍດີງາມ. ຄັນແມ່ນເຮັດສອງຫ້ອງ ທ່ານຫິວນ້ຳໄດ້ບາດນີ້ ພໍ່ແກ້ວເອີຍ. ຫ້ອງນີ້ບໍ່? ເປັນຫຍັງ? ບໍ່ໄດ້ກັບຫ້ອງນ້ຳຫ້ອງນີ້ເນາະ. ໃຄແນ່ ອັນນີ້ມີແຕ່ຊິເຮັດແບບວ່າເປັນປະເພດພວກຖັງເດີນ້ອງເດີ. ເອົາຖັງຢາງເຮົານີ້ແຫຼະ. ແມ່ນ ຖັງ ແມ່ນໆ ຖັງປຸຍ. ມັນຈະມີພື້ນທີ່ ເຫັນວ່າກໍ່ວັດຢ້ານມັນແຄບໂພດເນາະ. ພື້ນທີ່ ແລ້ວກໍເຮົາອະນາໄມມັນກໍສະດວກສະບາຍ. ກໍຊິເຮັດໄວ້ນັ້ນແຫຼະ ຈຸດປະສົງກໍໄດ້. ປູນມາແລ້ວພີ່ນ້ອງເອີຍເນາະ. ນ້ອງຈ້ອຍແບກແລ້ວນະ ແບກແລ່ນເລີຍ. ຫັນຫຼັງ ສອງສອບບໍ່? ກໍເກືອບເຂົ້າ ມາສອງສອບກ່ອນ. ເອົາເນາະ ເອົາເນາະ ຈັ່ງບໍ່ໜັກ. ມັນກໍໜັກແໜ້ນແລ້ວປູນນີ້. ເຂົ້າຕະຫຼາດ ໄປໃກ້ກະມັງເດີ. ທັກທາຍສະບາຍດີພີ່ນ້ອງເນາະ. ອໍ ໂທ້ ງຽບກິບທາງນັ້ນເນາະ. ສະບາຍດີ. ກຳລັງກິນເຂົ້າ. ເອີຍນະ ໃຊ່ບໍ່? ກິນເຂົ້າກັບຫຍັງ? ແຊບໆ ແຊບໆ. ຍືດຄໍເບິ່ງໄດ້ບໍ່ຄຳນີ້. ໜັກບໍ່ນ້ອງຈ້ອຍ? ໜັກ ໜັກແໜ້ນເນາະ. ນີ້ເຂົ້າ ແມ່ນໆໆ ເອົາໄດ້ນີ້ ເອົາໄດ້ບໍ່? ມັດໄວ້ບໍ່? ອັນນີ້ບໍ່ມີແນວເຈາະ ຍັງຄົ້ນຄວ້າເລື່ອງໄຟກັບມື້ອື່ນ ມື້ອື່ນກ່ອນເນາະ. ລວດນະ ນຳນ້ອງເພິ່ນເດີ ນຳນ້ອງໆເພິ່ນລວດນະ. ຢ່າລະເພື່ອມາບໍ່ທັນເນາະ. ເພາະວ່າຊື້ມາໄວ້ແຕ່ເຫິງແລ້ວລວດນະ. ພໍຢູ່ວ່າດ່ວນເດັກເຮົາເນາະ. ອາຍເຂົາໄດ້ ເຮົາບໍ່ກິນ ອາຍໄປ ໂດຍ ໄປກິນນົກອຽວ. ພໍດີເບິດເນາະ ປູນນັ້ນນະ ສອບໜຶ່ງຫັ້ນນະ. ພໍດີງາມເນາະ ເນາະ. ພໍດີເອົາເຈາະ ພໍດີບໍ່ຕິດເອົາມາ ພໍດີໃຊ້ງານເລີຍ ພໍດີ ພໍດີ. ເຈົ້າຊິກໍ່ບໍ່? ຮະ? ເຈົ້າຊິກໍ່? ບໍ່ແລ້ວ ຂ້ອຍຊິຕັ້ງກ້ອງໄວ້ ແລ້ວຂ້ອຍຊິຍ່າງໃຫ້ເບິ່ງ. ຂ້ອຍບໍ່ເປັນ ເນາະ. ແຕ່ງເປັນຊ່າງ ຖ້າແທ້ຊ່າງນີ້ ພວກນີ້ຍ່ອງຢູ່ເນາະ. ພວກນີ້ວ່າຍ່ອງໄວຢູ່. ເອົາໃຈຍາກແທ້ນີ້ ເນາະ. ຈັກຊິພັງປານໃດບໍ່? ພວກນີ້ຄືວ່າ ວ່າຊ້າ ຄືວ່າໄວບໍ່? ຈັກທີ່ໃດເນາະ. ເວົ້າກັບໜ້າກັບຫຼັງ ລາວວ່າບໍ່ເປັນດອງແລ້ວບາດ. ກັບໜ້າກັບຫຼັງ ກ່ອນຊິວ່າບໍ່ເປັນດອງ. ໄວເດ້ ມາບໍ່ໄດ້ວ່າຊ້າຄັບ ເພາະວ່າຊ້າມັນແລ້ວກ່ອນ. ຄວາມໝາຍເພິ່ນຖ້າ ບໍ່ແມ່ນມາຖ່າຍຄລິບ. ແໝ ເຈົ້າບໍ່ຫຼາຍເທື່ອເດ້. ເອີຍ ຈົ່ງໄວ້ໃຫ້ບໍ່ແຊນກ່ອນເດ້ຈັ່ງນັ້ນ. ເດ້ ໃຫ້ບໍ່ແຊນເດ້ ແກນັ້ນ ມັນຍັງກ່ອນໜຶ່ງ. ປັນພູດໄວ້ຖ້າບໍ່ແຊນ. ໃຫ້ກູປັນຊີ້ນນີ້. ປັນພູດ. ບໍ່ແຊນມາແລ້ວ ອັນ ຄວາມຮູ້ສຶກຕອນນີ້ ດີໃຈບໍ່? ເຫັນບໍ່ແຊນມາຊື່ກໍດີໃຈ. ບໍ່ແຊນ ບໍ່ແຊນມາຂ້ອຍກໍດີໃຈວ່າ. ເຫັນບໍ່ແຊນມາຊື່ກໍດີໃຈເດ້. ເຫັນບໍ່ແຊນມານອນຫຼັບຢູ່ ກະໂດດລຸກມາແລ້ວ ຄວາມດີໃຈຂອງລາວນະ. ພໍດີເອົາເຈາະໄດ້ນີ້ ນີ້ກໍ່ຂຶ້ນອີກບໍ່ນີ້ ສັງເກດ ຫຼືວ່າຈັ່ງໃດ? ພໍແລ້ວບໍ່ໂຕ? ພໍແລ້ວ ເທຄານ. ແຕ່ຍັງບໍ່ໄດ້ເຈາະເນາະມື້ນີ້ເນາະ. ອຸປະກອນຍັງບໍ່ທັນໄດ້ອັນມາຄົບ ມື້ອື່ນຈັ່ງຄົ້ນຄວ້າຫາເລື່ອງໄຟ. ເມື່ອຍເນາະ ໄປຢູ່ຮ້ານໝ່ຳເນາະ ອັນນັ້ນເນາະ ດຽວກໍເສຍຊີວິດແລ້ວ ອັນນີ້ຂອງຮ້ານເນາະ ແມ່ນ ພໍດີເຂົ້າຄອມເນາະ ໃຜເດ້ຊິເປັນຄົນເປີດພິທີເນາະ ໃຜຊິເປັນຜູ້ໂຊກດີບໍ່? ກໍຍັງບໍ່ທັນແລ້ວ ຊິເປີດພິທີນະ ແລ້ວກັນເດ້ຕິ ແມ່ນຫຍັງເຈົ້າໄດ້ໃສ່ເລີຍຕິ ເອົາໃສ່ຄ້ອນນີ້ວ່າ ມາບັດນີ້ຮຽບຮ້ອຍ ບໍ່ແມ່ນງ່າຍເນາະ ຮຽບຮ້ອຍ ຢ່າງຫວານເລີຍ ເຖິງເຕີບບໍ່? ໄວນີ້ນີ້ ຈວດຈາດ ຄັນເວົ້າອີກຢ່າງ ເວົ້າພາສາໄທກະເລັວມາກ ເພິ່ນເວົ້າວ່າເລັວ ເລັວ ເລັວ ເລັວບໍ່ໄດ້ເວີຍ ເລັວ ຕ້ອງລັດລີ້ນເດ້ ເລັວ ຕອນເລັວເຮົາເວົ້າໃຫ້ມັນໄວໆແດ່ ບໍ່ແມ່ນວ່າອັນ ບໍ່ແມ່ນວ່າເລັວເດ້ ເພາະວ່າຖ້າມັນບໍ່ຄັກນະ ຕ້ອງເວົ້າໄວໆແດ່ ມັນພັງແບບຍັງໄງຍັງໄງເນາະ ມັນຍັງໄງຢ່າງນັ້ນບໍ່? ມັນຄືຈັ່ງໃດຈັ່ງໜຶ່ງນີ້ເດ້ຕິ ມັນຊົ່ວໄງ ຄືຈັ່ງໃດຈັ່ງໜຶ່ງນີ້ນະ ຄັກແລ້ວ ລອງດູພໍ່ແພດ ໄວຄັນເປັນເບິດທຸກຄົນເນາະ ຖ້າເຮົາເປັນຫ້ວຍ ມັນກະເກີະກະແລ້ວເຮົາ ພີ່ນ້ອງເອີຍເນາະ ຂະໜາດເຮືອນຕົວເອງຍັງໄດ້ຈ້າງ ລອງໜ້ອຍແມ່ພໍ່ແພດ ແມ່ນ ຂ້ອຍບໍ່ເປັນໄດ ບໍ່ໄດ້ ໄດ້ໄປ ຟ້າພ້ອມຫັ້ນແຫຼະ ພີ່ນ້ອງ ຕໍ່ ແນ່ນອນຢູ່ແລ້ວພີ່ນ້ອງເອີຍ ເອົາ ສະບາຍ ສະບາຍດີເທື່ອຕິ ບໍ່ແດດບໍ່ເນາະ ໄດ້ຢູ່ບໍ່? ແດດດອກ ໄດ້ຢູ່ດອກເນາະ ແດດຊ່ຳນີ້ແດດອ່ອນເນາະ ຮົ່ມທາງຫຼັງ ຮົ່ມທາງຫຼັງກໍເອົາເນາະ ໂອເຄແຫຼະ ໄດ້ຢູ່ບໍ່ຄຳຊ່ຳນີ້ເນາະ ໄດ້ຢູ່ ໄດ້ ໄດ້ພີ່ນ້ອງ ຖືວ່າໄວເດ້ມື້ນີ້ ໄວພໍສົມຄວນຢູ່ ໃນເລື່ອງການເຮັດອັນນ່າຫ້ອງນ້ຳ ທາງນ້ອງແຕເພິ່ນ ດຽວມື້ອື່ນ ດຽວຊິໄລ່ຊື້ເຄື່ອງຂອງຕ່າງໆເນາະ ໂດຍ ວ່າມີຫຍັງນຳແດ່ ແຕ່ວ່າ ຊົວທີ່ສຸດເລີຍ ມື້ອື່ນຊິເຮັດຫຍັງກ່ອນກໍ? ມື້ອື່ນວ່າເລີ່ມມາແຕ່ເຊົ້າ ຊິເຮັດຫຼັງຄາ ເຮັດຫຼັງຄາກ່ອນເນາະ ເປັນໂຄງຫຼັງຄາ ແລ້ວ ກໍຊິເທພື້ນ ໂອ້ ສານເຫຼັກໃສ່ມັດຕັດເຫຼັກ ດຽວນີ້ບໍ່ກ່ຽວເຈົ້າພໍຈະມາຈັກເຫຼັກ ເຫຼັກນີ້ ໂດຍ ຕັດສານ ສານໃສ່ເທພື້ນ ແລງ ແຕ່ເຊົ້າໜ້າຈະແລ້ວຢູ່ ມຸງເຮັດຫຼັງຄາ ບໍ່ ມຸງຫຼັງຄາເລີຍບໍ່? ປະມານ 10 ໂມງ 11 ໂມງກໍໄດ້ມຸງແລ້ວ ປະມານຮອບເຊົ້າ ເອົານັອດເດີ ເພາະວ່າມີເຄື່ອງຍິງນັອດຢູ່ ມີບໍ່? ມີຢູ່ ໂອ້ ໄດ້ ໄດ້ ພໍດີໄດ້ໃສ່ນັອດໄດ້ຢູ່ແລ້ວພີ່ນ້ອງເນາະ ໃນເລື່ອງງົບໃນການຊື້ສັງກະສີ ພໍດີແຫຼະ ມື້ອື່ນທາງບໍ່ຈິດມາແລ້ວ ບໍ່ຈິດຊິຊື້ສັງກະສີມາເລີຍ ໂດຍ ຊື້ສັງກະສີມາເລີຍ ເອົານັອດນຳແດ່ ນັອດນີ້ຈັກຖົງກໍນັອດນີ້ ສອງຖົງກໍພໍ ສອງຖົງບໍ່? ເອົາສອງຖົງເອົາເນາະ ເອົາສອງຖົງເອົາຊັ້ນພີ່ນ້ອງເອີຍ ເພາະວ່າດຽວຊິຄ່ອຍຊື້ໄປ ແຕ່ວ່າງົບທີ່ຕັ້ງເປົ້າໄວ້ກະຄືເວົ້ານີ້ຫັ້ນແຫຼະພີ່ນ້ອງເອີຍເນາະ ກະມີການປ່ຽນແປງແດ່ໜ້ອຍໜຶ່ງຫັ້ນແຫຼະ ເພາະວ່າເຮົາມາແລ້ວເຮົາຊື້ນັ້ນຊື້ນີ້ມາແດ່ຫັ້ນນະ ຊື້ນັ້ນຊື້ນີ້ແດ່ ຊື້ຂອງຢູ່ຂອງກິນມານຳແດ່ ແລ້ວກະເພີ່ມໄມ້ຂຶ້ນແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ກະບໍ່ໄດ້ແພງເກີນໄປ ແລ້ວກະຄືວ່າແຫຼະພີ່ນ້ອງເນາະ ເປັນຈັ່ງໃດກະລໍຕິດຕາມຮັບຊົມເບິ່ງໄປນຳກັນເນາະ ແຕ່ວ່າເລື່ອງແຮ່ຊາຍເຮົານີ້ ເຮົາໄດ້ຈ່າຍໄປແລ້ວພີ່ນ້ອງເອີຍ ດຽວມື້ອື່ນທັງແຮ່ທັງຊາຍ ເຂົາເຈົ້າຊິມາເນາະ ແລ້ວກະໃນເລື່ອງປູນເຮົານີ້ ເຄີຍເວົ້າກັບທາງແມ່ເພິ່ນວ່າ 10 ສອບ ບໍ່ພໍເດ້ 10 ສອບເນາະ ບໍ່ພໍ ດຽວເຮົາໃສ່ໄປເທົ່າໃດແລ້ວ ມື້ນີ້ກໍໝົດສອງສອບ ໝົດສອງແລ້ວເນາະ ໃສ່ໄປໝົດສອງ ລວມທັງຕົວນີ້ກໍເປັນສີ່ເນາະ ໂດຍ ສົມມຸດວ່າເທນີ້ເດ້ ບໍ່ໄດ້ຫ້າ ໄດ້ຫ້າແລ້ວນີ້ ເອົາ ຫົກ ເຈັດ ແປດ ເກົ້ານີ້ ເອົາ ເກົ້າສອບໄດ້ເດ້ນີ້ເນາະ ກໍ່ອີກບັດນີ້ ເອົາ ກໍ່ພາຍ ກໍ່ປະມານສາມສອບ 10 11 12 ໂບກອີກເນາະ ໂບກກະໄລ່ພາລະສອງ 13 ໄລ່ພາ 14 15 16 ສີ່ພາກໍສີ່ສອບ ເພື່ອກົບໆເນາະ 16 17 ພຸ້ນແຫຼະເນາະ ໂດຍ ພຸ້ນເດ້ພີ່ນ້ອງເອີຍເນາະ ຄືວ່າແຫຼະ ເຮົາບໍ່ສາມາດຊິແບບເປະໆໄດ້ນະເນາະ ຂະໜາດວ່າໄດ້ແບບຄ່າວໆ ແບບວ່າຖາມໄຖ່ທາງຮ້ານເພິ່ນເດ້ ບໍ່ໄດ້ຖາມເບິ່ງທາງຊ່າງ ເຫັນໄລ່ຄັກໜ້ອຍມັນກະພໍເທກັນເປື້ອນ ພໍໄປແນວໜຶ່ງຢູ່ແລ້ວເນາະ ອັນນີ້ບໍ່ໄດ້ເທກັນເປື້ອນບໍ່? ເອົາ ກະຄັນວ່າມັນເຫຼືອເຮົາກະເທເນາະ ໂດຍ ຄັນມັນບໍ່ເຫຼືອ ຢາກຂີ້ລ້ານໄງ ບໍ່ໄດ້ເທອ້ອມຂ້າງໄງ ເທ ເອົາທາງໜ້າເນາະ ທາງໜ້າ ເພາະວ່າເວລາເຮົາເຂົ້າມາຕ້ອງເນາະ ຕູ້ເຮົາເອງ ຕ້ອງປີນສາດເດ້ ຢຽບເຂົ້າມາຍາມຝົນນະເນາະ ຍາມນີ້ກໍບໍ່ມີນ້ຳຂີ້ຕົມປານໃດ ຍາມຝົນຖ້າເຮົາບໍ່ເທເປັນຕົມເດ້ ຫຼືວ່າແບບ ຄັນບໍ່ໄດ້ເທທາງຂ້າງ ເອົາເປັນທາງໜ້າກໍຍັງດີເນາະ ໂດຍ ໂດຍ ເຮັດປະມານສອບໜຶ່ງກໍ ໂອ້ ໄດ້ແບັດບໍ່ມີ ໂອ້ 8 ໂອ້ຍ 19 20 18 ສອບ 19 ສອບເນາະ. ໂດຍ ປະມານນັ້ນພີ່ນ້ອງເອີຍ. ຖືວ່າຍັງມີຫຼາຍເພີ່ມຢູ່ ກະພຸ້ນແຫຼະ ດຽວຖ້າແມ່ເພິ່ນ ອັນນ່າ ຟັງຢູ່ໃນຄລິບ ຫຼືວ່າມີຜູ້ຫຼັກຜູ້ໃຫຍ່ທ່ານໃດທີ່ວ່າຢາກ ອັນນ່າ ສົມທົບກໍໄດ້ພີ່ນ້ອງເອີຍເນາະ ບໍ່ໄດ້ວ່າ ຢ້ານວ່າເຮົາແບບຊ່ວຍເຫຼືອກັນເນາະ. ໂດຍ ໂອ້ຍ ມີຜູ້ຊ່ວຍກໍເທຮອບແຮງດີ ແມ່ນ ແຮງງາມເນາະ. ແມ່ນ ເວລາເພິ່ນມາອະນາໄມເດ້ ຮອບໆ ມັນກໍບໍ່ໄດ້ຢຽບຂີ້ຕົມຍາມນັ້ນນະ. ງ່າຍແດ່ເນາະ. ໂດຍ ເພາະວ່າໃນເລື່ອງງົບປະມານນີ້ກໍຄືພໍ່ແມ່ພີ່ນ້ອງ FC ເຫັນນັ້ນແຫຼະເນາະ ກໍເຮົາໄດ້ສ່ຳໜຶ່ງ ບັດອອກໄປສ່ຳໜຶ່ງ ບັດ ໂອ້ຍ ເອີຍ ມັນເປັນແນວໃດດຽວນີ້? ກໍບໍ່ເປັນຫຍັງ ມີແຕ່ວ່າເຮົາເຮັດສ່ຳໃດກໍເອົາສ່ຳນັ້ນກ່ອນເນາະ. ໂດຍ ມັນເບິດສ່ຳໃດກໍດຽວເຮົາເອົາມາໃຫ້ມັນພໍສ່ວນທີ່ມັນສຳຄັນກ່ອນເນາະ ສ່ວນປະເພດພວກ ອັນນ່າ ເທຄົງເທຄານ ຫຼືວ່າອັນພວກເທກັນປຸງກັນເປື້ອນນີ້ ທັງຂ້າງທາງຫຼັງນີ້ ຕົວນີ້ປະໄວ້ກ່ອນ. ໂດຍ ມີແຕ່ຄັນວ່າໄດ້ກໍໄດ້ທາງໜ້າກໍດີໃຈເນາະ. ແມ່ນ ພໍດີມື້ອື່ນພີ່ນ້ອງເນາະ ມື້ອື່ນຄັນວ່າຈັ່ງໃດແຫຼະ ທາງບໍ່ຈິດຊິ ອັນນ່າ ມາແລ້ວກະມາປຶກສາຫາລືກັນ ອັນໃດບໍ່ພໍເຮົາກໍບອກກັນເນາະ. ແມ່ນໆ ອັນໃດບໍ່ພໍກໍບອກກັນ ແຕ່ວ່າຫຼັກໆເລີຍຊິເອົາອັນນ່າ ສັງກະສີມາກ່ອນພີ່ນ້ອງເນາະ. ສັງກະສີນີ້ແນ່ນອນເລີຍ ມີແຕ່ເຮັດກ່ອນເນາະ ເຮັດອັນນີ້ຖ້າ ກໍຊິບໍ່ເຫິງດອກເນາະ. ແມ່ນ ບໍ່ເຫິງດອກ ກໍຄ່ອຍເຮັດໄປ ຢ້ານວ່າເຮັດຫຼາຍ ເມື່ອຍຫຼາຍ ມັນອັນນັ້ນ ມັນແດດແຮງ ຄືມື້ນີ້ກໍພັກຜ່ອນໄປນຳ ພັກຜ່ອນໄປນຳ ພັກຜ່ອນໄປນຳ ເພາະຊ່ວງນີ້ມັນແດດໆເດ້. ໂອ້ຍ ແດດ ໂອ້ ຍັງອັນນັ້ນຢູ່ໃດ໋ພີ່ນ້ອງ ບໍ່ທຳມະດາໃດ໋ ເລື່ອງການເຮັດຫ້ອງນ້ຳຫ້ອງໃນເດີພີ່ນ້ອງເດີເນາະ. ບໍ່ທຳມະດາ ຄິດວ່າຊິແບບວ່າ ໂອ້ ເນາະ ແບບໜຶ່ງຢູ່ໃດ໋ພີ່ນ້ອງ. ມີແຕ່ອັນນັ້ນພີ່ນ້ອງເອີຍເນາະ ມີແຕ່ຊິ ມື້ອື່ນຊິມີການເທນີ້ເນາະ. ແມ່ນ ຊິໄດ້ກໍ່ຢູ່ບໍ່ລະ ເຈົ້າວ່າບໍ່ ຊ່ວງເນາະ ມັນໄດ້ແຕ່ເທແຫຼະ ໄດ້ແຕ່ເທເນາະ. ໂດຍ ແຕ່ເທກັບມຸງຫຼັງຄາ. ແມ່ນ ມື້ໃໝ່ຈະມາກໍ່ ກໍ່ຕັ້ງກົບແລ້ວເລີຍ. ແຕ່ວ່າໃນເລື່ອງການເທນີ້ ເຮົາຕ້ອງເອົາທໍ່ມາກ່ອນເນາະ. ບໍ່ ໃສ່ຕຳຫຼັງກໍໄດ້ ໃສ່ຕຳຫຼັງກໍໄດ້ບໍ່? ໂດຍ ຊິໃສ່ກາດຂຶ້ນທີ່ບໍ່? ບັດແລ້ວ ບັດແລ້ວວຽກ ເຈົ້າບອກໃຫ້ເພິ່ນ ບໍ່ໃສ່ ບໍ່ໄດ້ດອນພື້ນເນາະ ບໍ່ແມ່ນເນາະ ບໍ່ແມ່ນ ບໍ່ແມ່ນ ອໍ ທຸບຫຼ່ຽມບລັອກໜ້ອຍໜຶ່ງ. ອໍ ຫຼືວ່າໃສ່ນ້ຳດັງກໍໄດ້ເນາະ ສົມມຸດວ່າເຮົາບໍ່ໄດ້ຊື້ມາ. ໂອເຄ ໂອເຄ ສະພີ່ນ້ອງເອີຍເນາະ ຄືສຳເລັດເສັດສິ້ນໄປຢູ່ໃນສ່ວນນີ້ ມື້ອື່ນນີ້ຊິມີແຜນການເລື່ອງເຮັດຫຼັງຄາກ່ອນເດີພີ່ນ້ອງເດີ. ມັນແດດເດ້ພີ່ນ້ອງ ບໍ່ຕິນ້ອງໆເພິ່ນນັ້ນແຫຼະ ບໍ່ຕິນ້ອງໆເພິ່ນ. ພໍດີໄມ້ນີ້ເຮົາກໍພໍດີໃສ່ແປ້ນລົມເລີຍເນາະ ໃສ່ແປ້ນລົມເລີຍ ໄດ້ຊື້ມາແລ້ວພີ່ນ້ອງເອີຍເນາະ. ລໍເບິ່ງ ລໍເບິ່ງໄປ ລໍເບິ່ງໄປ ຕິດຕາມຮັບຊົມ ເບິ່ງໄປນຳກັນ. ເຮົາບໍ່ໃສ່ໃຫຍ່ ເຮົາແຫກເອົາເນາະ. ແຫກ ໂອ້ ບໍ່ມີໄຟ ລົງໄຟອີກແລ້ວ ໄດ້ໃສ່ເປັນແຜ່ນແລ້ວ. ໃສ່ເລີຍ ໃສ່ເລີຍ ໃສ່ເປັນແຜ່ນ ເອົາເລື່ອຍປາດປາດໂທເນາະ. ບໍ່ແຮງ ໃສ່ເປັນແຜ່ນເລີຍກໍໄດ້ ບໍ່ຍາກດອກ. ກະເບິ່ງໄປຊະພີ່ນ້ອງເອີຍເນາະ ລໍຕິດຕາມຮັບຊົມເບິ່ງ. ອັນນີ້ຄືຢູ່ໃນສ່ວນນີ້ໄດ໋ ຖືວ່າລວດເລັວທັນໃຈ. ແມ່ນ ທາງຊ່າງເພິ່ນຈັດການໃຫ້ ແລ້ວກໍຊິຕີເນາະ ຕີດິນ ຕີດິນໃຫ້ມັນພຽງ ປັບໜ້າດິນເນາະ ຊິເທເລີຍ. ອັນນີ້ແຫຼະພີ່ນ້ອງເອີຍ ດີໃຈ ມີແຕ່ໂຕຢູ່ໃນໂຕນັ້ນເຮົາກໍປະເລີຍເນາະ ເປັນຫ້ອງນ້ຳຊຶມເນາະ. ແມ່ນ ນ້ຳຊຶມ. ນີ້ແຫຼະ ມື້ນີ້ກໍ ຈິກເນາະ ຈິກນີ້ຝາເດ້ເນາະ ບໍ່ໄດ້ເນາະ ຝາ ຝາ ຈິກຝາເດ້. ຈິກຝາ ຄ່ອຍເປັນຄ່ອຍໄປວ່າຊັ້ນເນາະ. ຄ່ອຍໆ ຄ່ອຍເຮັດ ແຕ່ວ່າມື້ອື່ນຊິບໍ່ໄດ້ກໍ່ ສູດໝູກເປັນໄດ ມັນຈະບໍ່ ບໍ່ສະບາຍ. ແພ້ອາກາດ ແພ້ອາກາດ ບ້ານອັນນະ ຍັງມີພິດຢູ່ເນາະ. ມີພິດມີໄພຢູ່ບໍ່ນີ້ເນາະ. ແພ້ອາກາດ ແພ້ອາກາດ. ດຽວເມື່ອຍກໍຈະຫາກິນຢາແກ້ແພ້ກ່ອນ. ໄປຫາກິນຢາເນາະ. ເພາະວ່າຄືວ່າແນ່ຫັ້ນແຫຼະ ພີ່ນ້ອງເອີຍ ດຽວຊິໃຫ້ນ້ອງໆເພິ່ນຍ້າຍເບາະປູນນັ້ນແຫຼະ ຫຼືວ່າປູກໄວ້ເນາະ ຢ້ານຝົນຕົກ. ປິດໄວ້ນະ ບໍ່ຍ້າຍກໍໄດ້ ເອົາຜ້າຢາງປິດໄວ້ ໃຫ້ນ້ອງໆເພິ່ນເບິ່ງເນາະ. ແມ່ນ. ປູນເດີ ຄັນຝົນຕົກຝົນລິນ ເບິ່ງຄັກໆ ແລ້ວກໍຊິພາກັນເມືອເດີບັດນີ້ເນາະ. ໂດຍ ໂດຍ ພາກັນເມືອ 4 ໂມງແລ້ວພີ່ນ້ອງເນາະ ໃຫ້ເພິ່ນເມືອ. ເຮົາກໍຈັກໜ້ອຍກໍເມືອແລ້ວ ເຮົາກໍໄດ້ ຊິໄດ້ເມືອຄືກັນນັ້ນແຫຼະພີ່ນ້ອງເອີຍເນາະ. ມາ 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 ຊະພີ່ນ້ອງເນາະ ຕາມນັ້ນແຫຼະ ຊ່າງແກ້ວເອີຍ. ອື່ນເຈີກັນຕິ. ໂອ້ ເຈີກັນ ມື້ອື່ນພໍ້ກັນໃໝ່. ມື້ອື່ນພໍ້ກັນໃໝ່. ລວດເລັວທັນໃຈ. ສະບາຍດີ ສະບາຍດີ ແໜ້ນຄັກເດີລະວະເນາະ ແຂງຄັກເດີລະວະ. ບໍ່ໃຫ້ຄັກດີກໍບໍ່ຄັກເດ້ ມັນຫາກັນແລ້ວນີ້ເນາະ. ເອີ ຫາກັນນັ້ນ ຕີນຢັນຍັງອອກຢູ່. ແລະມື້ອື່ນ ມື້ອື່ນແນ່ນອນພີ່ນ້ອງເອີຍເນາະ ມື້ອື່ນນີ້ເນາະ. ແນ່ນອນມື້ອື່ນ. ເອີ ເດີ ມານີ້ ມານີ້ ເຈົ້າມີນີ້. ເຮົາມີໜີ້ບໍ່? ບໍ່ໄດ້ ເຮົາເປັນໜີ້ນະ ເຮົາບໍ່ຍອມ ເຮົາຕ້ອງຍ່າງໄປຫາໂລດ. ເປັນເທົ່າໃດບາດນີ້? ສະບາຍດີ ສະບາຍດີ. ໂອເຄ ເປັນຈັ່ງໃດ ຄືຢູ່ບໍ່? ກໍນອນຕື່ນມາໄປເຫັນຕັ້ນເສົາເລີຍ ເນາະ. ເອີ ໄວດີວ່າ. ຂ້ອຍຄືຂ້ອຍມາແຕ່ເຊົ້າໂພດ. ຕື່ນວ່າ. ເອີ ອໍ ນອນ ນອນຫຼິ້ນເນາະ. ນອນຫຼິ້ນບັດຫຼັບອີ່ຫຼີບາດນີ້. ເອີ ນອນຫຼິ້ນບັດຫຼັບອີ່ຫຼີ ຖືວ່າໄວເນາະນ້ອງແຕ່ເນາະ. ໄວ ໄວ ງາມໆ ພໍດີງາມ. ຄັນແມ່ນເຮັດສອງຫ້ອງ ທ່ານຫິວນ້ຳໄດ໋ບາດນີ້ ພໍ່ແກ້ວເອີຍ. ຫ້ອງນີ້ບໍ່? ເປັນຫຍັງ? ບໍ່ໄດ້ກັບຫ້ອງນັ້ນຫ້ອງນີ້ເນາະ ໃຄແນ່. ອັນນີ້ມີແຕ່ຊິເຮັດແບບວ່າເປັນປະເພດພວກຖັງເດີນ້ອງເດີ ເອົາຖັງຢາງເຮົານີ້ແຫຼະ. ແມ່ນ ຖັງ ແມ່ນໆ ໆ ຖັງປຸຍ. ມັນຈະມີພື້ນ ທີ່ ເຫັນວ່າກໍ່ບັດຢ້ານມັນແຄບໂພດເນາະ. ພື້ນທີ່ ແລ້ວກໍເຮົາອະນາໄມມັນກໍສະດວກສະບາຍ. ກໍຊິເຮັດແບບນັ້ນແຫຼະ ຈຸດປະສົງກໍໄດ້. ທັງເຈົ້າແມ່ຜູ້ເພິ່ນຊົດຊ່ວຍແລ້ວກໍບໍ່ໄດ້ວ່າດອກພີ່ນ້ອງ ສຸດແລ້ວແຕ່ລູກເດີເນາະ. ເຮັດແນວໃດມັນງາມ ເຮັດແນວໃດມັນໃຊ້ງານໄດ້ ນ້ອງໆເພິ່ນໄດ້ໃຊ້ງານກໍເຮັດໂລດເດີລູກເດີ ວ່າຊັ້ນ. ເຮົາກໍຂຶ້ນຢູ່ກັບຊ່າງບາດນີ້. ແມ່ນ ໄວໆໆໆ ໄວຢູ່ ມາ ຄັບ.